ຄວາມຄຽດເປັນພຽງທາງເລືອກ. Stress is optional. ສິ່ງທີ່ຂ້າພະເຈົ້າຈະເລົ່າສູ່ທ່ານຟັງນີ້ ທ່ານອາດຈະບໍ່ເຊື່ອ. ສຳລັບໃນຊີວິດຂອງຂ້າພະເຈົ້າແລ້ວ ບໍ່ວ່າຈະເປັນການເຮັດວຽກແບບໜັກໜ່ວງກໍດີ ຫຼື ການໃຊ້ຊີວິດແບບມີລະບຽບວິໄນກໍດີ, ຂ້າພະເຈົ້າຈະບໍ່ມີຄຳວ່າເມື່ອຍ, ຄຽດ, ຍາກ ໃນພົດຈະນານຸກົມໃນຊີວິດຂອງຂ້າພະເຈົ້າ. ຍ້ອນຂ້າພະເຈົ້າຄິດວ່າຄວາມຄຽດນັ້ນເປັນພຽງແຕ່ທາງເລືອກ. ຄົນທີ່ມີຄວາມຄຽດນັ້ນ ເຂົາເຈົ້າອາດຈະຄິດໄປເອງວ່າ ເຂົາເຈົ້າບໍ່ມີຄວາມສາມາດເຮັດວຽກນີ້ໄດ້, ວຽກນີ້ຍາກສຳລັບເຂົາເຈົ້າ, ວຽກນີ້ໜັກສຳລັບເຂົາເຈົ້າ. ແຕ່ຄວາມເປັນຈິງແລ້ວ ຄົນທີ່ມີຄວາມຄຽດນັ້ນ ຍ້ອນວ່າຮ່າງກາຍຂອງເຂົາເຈົ້າອ່ອນແອ, ເຂົາເຈົ້າບໍ່ຖືກຝຶກຝົນເຮັດໃຫ້ຮ່າງກາຍແຂງແຮງ. ຄົນທີ່ມີຄວາມຄຽດນັ້ນ ຍ້ອນວ່າສະໝອງຂອງເຂົາເຈົ້າອ່ອນແອ, ເຂົາເຈົ້າບໍ່ໄດ້ຖືກຝຶກຝົນໃຫ້ມີສະໝອງອັດສະລິຍະ, ໃຫ້ມີສະໝອງສະຫຼາດ, ໃຫ້ມີສະຕິປັນຍາທີ່ລ້ຳເລີດ. ເພາະສະນັ້ນ ຖ້າຢາກຂ້າມຜ່ານຄວາມຄຽດ, ທຸກໆຄວາມຄຽດທີ່ເຂົ້າມາໃນຊີວິດ, ບໍ່ວ່າຈະເປັນວຽກງານກໍດີ ຫຼື ການໃຊ້ຊີວິດກໍດີ, ໃຫ້ພະຍາຍາມຝຶກຝົນຮ່າງກາຍໃຫ້ແຂງແຮງກ່ອນ. ເວລາທີ່ເຮົາມີຮ່າງກາຍທີ່ແຂງແຮງພ້ອມແລ້ວ, ເຮົາສາມາດຮັບກັບຄວາມຄຽດໄດ້ທຸກໆສະຖານະການ. ພ້ອມດຽວກັນນັ້ນ, ເຮົາຈົ່ງຝຶກຈິດໃຈ, ຝຶກຄວາມຄິດ, ຝຶກສະໝອງຂອງເຮົາໃຫ້ແຂງແຮງ ໂດຍການພັດທະນາ, ໂດຍການຝຶກຝົນຄວາມສະຫຼາດ, ສະຕິປັນຍາ, ໃຫ້ເຮົາຮູ້ຈັກຄິດຢ່າງເປັນລະບົບ, ຄິດຢ່າງມີພາວະວິໄສ, ຄິດ ແລະ ຄົ້ນຄວ້າໄຕ່ຕອງຢ່າງຖືກຕ້ອງ, ຈະເຮັດໃຫ້ເຮົາສາມາດເອົາໄຊຊະນະທຸກໆຄວາມຄຽດນັ້ນໄດ້. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຈິດວິນຍານໃຫ້ສູງສົ່ງ ແລະ ບໍລິສຸດນັ້ນເອງ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດ ຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ, ການບໍລິການແບບຈິດວິນຍານຍີ່ປຸ່ນ, ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset, ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.